ໄຟຟ້າບ້ານເຮົາແຫຼະ ອັນນີ້ທຸກຄົນ. ອັນນີ້ບ່ອນສາກ ບ່ອນສາກອັນນັ້ນແຫຼະ ເຂົາຈະຕໍ່ສາຍໄວ້ຕົວນີ້. ຕຳຫູກຕຳຫຍັງນີ້ແຫຼະ ຕຳແພ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນບ່າຍຕອນແລງນະທຸກຄົນເອີຍ. ຕອນນີ້ອ້າຍເຄເດີນທາງມາຮອດໝູ່ບ້ານເຂົາເຈົ້າແລ້ວນະທຸກຄົນເອີຍ. ຕອນນີ້ອ້າຍເຄກະຢູ່ໃນໝູ່ບ້ານນີ້ແຫຼະທຸກຄົນ. ຢູ່ຈຸດນີ້ແຫຼະ ມາແຕ່ລະເທື່ອກໍຕ້ອງໄດ້ເຫັນຈຸດນີ້ແຫຼະທຸກຄົນເອີຍ ຈຸດນ້ອງໆເພິ່ນ. ເທຊອກເຕຕົວະບໍ່ນີ້? ក្លអស់ຕ້ອງທີບໍ່ເກີຍ ក្លມາຕະແຣະເດ້ ເຮັດປາເບິ່ນក្ລລະ ກູຢອເບິ່ນຊຸຍເດ້ ກູຢອອາຈານ ក្ລອອາບແທ້ ក្ລມາຕະແຣະເດີ ໂອ້ ເຢິງເດ້ ແຕ່ກະແຕເດ້ ເພາະອັນນີ້ ເມື່ອກີ້ງົມក្ລ ໃຫ້ເລີຍງົມក្ລ ເພາະອັນນີ້ ທາງ ຢ່າຈັກລໍນະ ສະດວກນະ. ໂອ້ຍ ທຸກຄົນເອີຍ ວ່າຊິໄປຫາຫອຍເດ້ ຕ້ອງຖືສະວິງນີ້ແຫຼະ ຖ້າວ່າໄປ ສະວິງຄົບຊຸດ ນ້ອງເພິ່ນເຂົາເຈົ້າຫາກະຂຶ້ນແຕ່ໄປຊ້ອນກຸ້ງ ຊື້ຢູ່ບໍ່ນະ ຊວມມອງ ຊື້ບໍ່? ຕ້ອງກະຍັງແດ່ບໍ່? ເຂົາເຈົ້າຫາກະຂຶ້ນມາແຕ່ຊ້ອນກຸ້ງຊ້ອນປານັ້ນແຫຼະ ນີ້ແຫຼະວິຖີຊີວິດເຂົາເຈົ້າ. ເອົາ ຜັກຫຼາຍໆຢ່າງ ບາລະແສດເຮັດໄປ ເປຍດຶງໄມ້ບໍ່ງົມກລໍ ຢ່າເບິ່ງກລໍ ຢ່າຈາກກລໍ. ນ້ອງເພິ່ນຫາກະຂຶ້ນແຕ່ໄປຊ້ອນກຸ້ງເດ້ທຸກຄົນເດ້. ໂອ້ ນັ້ນແຫຼະ ອາກີ ກລໍບໍ່ໄດ້ບໍ່? ອະຍະເລີຍກລໍທຸກຄົນເອີຍ. ໂອ້ ເຂົາເຈົ້າໄດ້ຫຼາຍ ເທິງເຮືອນເຂົາເຈົ້າກິນເຂົ້າ. ເອົາ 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 ໂວ້ ໂອ້ຍ ຫຼາຍປະຕອຍລະມອງເມື່ອຍເລີຍ. ໂອ້ ເຂົາໄດ້ຫຼາຍເນາະ. ອັນນີ້ແຫຼະ ສະລິງຄັກເດ້ວະ. ນີ້ເດ້. ເອີຍ ເອົາ ເອົາ ສິ່ງທີ່ບໍ່ຄວນພາດກະເໝືອນເດີມນະທຸກຄົນ. ໄດ້ເຫັນເຂົາເຈົ້າໄດ້ຕຳຫູກຕຳຫຍັງນີ້ແຫຼະ ຕຳແພ ຕຳຫູກ ຕຳຫູກເຮັດແພເດີທຸກຄົນ. ໂອ້ ນີ້ນ້ອງຄົນນີ້ກໍກຳລັງເຮັດ ກໍເຕະຫຍັງຕານເປຣ. ເອີ ເອົາ ເອົາ ເອົາ. ບ່ອນເກົ່າທຸກຄົນເອີຍ ຟືນໄຟບໍ່ໄດ້ອຶດ ໝູ່ບ້ານເຂົາເຈົ້າ ໃນຍາມຕອນບ່າຍຕອນນີ້ນະ ເໝືອນເດີມ. ເອົາ ຈະເລີຍ ຈະເລີຍ ເຂົາເຈົ້າກິນເຂົ້າ ເຂົາເຈົ້າເອີ້ນກິນເຂົ້າເດີທຸກຄົນ. ຈະເລີຍ ຈະເລີຍ ຈາເຈີ. ໂອ້ໂຫ ອະຍະເລີຍງົວ. ຮອດເວລາ ຮອດໂມງ ຮອດເວລາ ມັນກໍຈະເມືອເອງມັນເດ້ທຸກຄົນເດ້ ສຳລັບງົວນະ. ນີ້ແຫຼະ ມັນເມືອຫາບ້ານເອງມັນ. ໝູ່ບ້ານເຂົາເຈົ້ານີ້ລ້ຽງສັດງ່າຍນະ ງົວຄວາຍບໍ່ອຶດບໍ່ຢາກ. ເອີ ທຸກຄົນເອີຍ. ງົວກໍພັນໃຫຍ່ເດ້ ທຸກຄົນສັງເກດນະ ມັນບໍ່ມີໂຕນ້ອຍໆເລີຍ ຂະໜາດນ້ອຍສຸດກໍຍັງຫຼາຍ ຍັງຫຼາຍວະ ຍັງໃຫຍ່ທຸກຄົນ. ນີ້ປະມານ 20 ປາຍໂຕແລ້ວຢູ່ແຖວນີ້ ວ່າງົວກຳລັງຢູ່ນຳກັນແຖວນີ້ເລີຍ. ໝູ່ບ້ານນະ ເປັນໝູ່ບ້ານທີ່ອ້າຍເຄມາຕະຫຼອດ ມາດຸໆ ສ່ຳໝູ່ບ້ານອ້າຍເຄເອງທຸກຄົນເອີຍ ສຳລັບບ້ານເຂົາເຈົ້ານະ. ແຕ່ວ່າມາຈຸດນີ້ນະ ມາກັບຢູທູບເບີສາລີບ້ານນາຄືເກົ່ານະທຸກຄົນ. ຕອນນີ້ຄືກຳລັງເລາະຊົມໃນໝູ່ບ້ານເລີຍ. ຕອນນີ້ກໍຊິເຂົ້າຮ້ານຄ້າທຸກຄົນນະ ເຂົ້າຮ້ານຄ້າແລ້ວເຂົ້າໄປຊື້ຂອງຫວານ ບໍ່ວ່າຊິເປັນເປັບຊີ ເປັບຫຍັງ ບາງທີຢູ່ໃນຮ້ານອາດຈະມີຄືກັນນະ. ຢູ່ເຮືອນຫຼັງນີ້ອາດຈະມີຜູ້ສາວເດີທຸກຄົນ ແຕ່ວ່າຜູ້ສາວອາດຈະບໍ່ໄດ້ຢູ່ ແລະກະຜູ້ສາວກໍຈະອາຍກ້ອງແດ່ໜ້ອຍໜຶ່ງ ເຂີນກອກເຂີນກ້ອງແດ່ໜ້ອຍໜຶ່ງນະທຸກຄົນ. ແລະກໍນາງກໍ ນາງເອີຍ ນາງເຈິງເປັບຊີ ນາງເອີຍ. ເອີຍ ກໍຮອດກ່ອນ ກ່ອນນັ້ນ. ຂໍອະນຸຍາດຖ່າຍວຽກ ຊື້ອີກບໍ່ເນາະ ອາດຈະມີຫຍັງນັ້ນນະເດ້. ເຂົາເຈົ້າໄດ້ປິດເອົາໝາກມ່ວງກິນໝ່ຽງ ອາດຈະມີຫຍັງນັ້ນ. ຕອນນີ້ກຳລັງເອົາໝາກມ່ວງເລີຍທຸກຄົນ. ພືດເນາະ ອັນນີ້ງຽມເນາະ ອັນນີ້ກຣັກໃຫ້ຈ້າ. ຊອເຮັດງ່າຍດາ ຄັນຊອງ່າຍກວ່ານີ້. ກົກໝາກມ່ວງຕ່ຳໆເດ້ ຖ້າວ່າຂຶ້ນກໍຕ້ອງຂຶ້ນໄດ້ເດ້ທຸກຄົນເອີຍ ຂຶ້ນກໍງ່າຍຢູ່. ນີ້ ອາດຈະແມ່ນຂຶ້ນຢູ່ທາງນີ້ ຍ່າງເອົາເລີຍ ຕຶບໆ ຍ່າງເອົາເລີຍທຸກຄົນເອີຍ. ແຕ່ວ່າເຂົາເຈົ້າຕ້ອງເອົາ ເອົາໄມ້ແມ່ນ ບໍ່ແລ້ວ. ໂອ້ ກວຍໆ ເທັກນິກ ອຸ້ຍ ມັນຫຼາຍຂັ້ນຕອນ ເຮົາຕ້ອງໄດ້ ເອົາ ຕ້ອຍບາດນີ້ ໝູ່ກໍຕ້ອຍ ໝູ່ກໍຈ້ວຍ. ນີ້ແຫຼະທຸກຄົນ ນີ້ແຫຼະບັນຍາກາດແບບນີ້ແຫຼະ ເຂົາເຈົ້າໄດ້ເຮັດນັ້ນນີ້ນະ ໃນລາຕະມອຍແຕ່ໄດ້ນະໄດ້. ຜູ້ສາວນ້ອຍເດ້ນີ້ເດ້ ຜູ້ສາວນ້ອຍຈ້ວຍເຍາະໄດ້. ເຈົ້າກໍເອົາຕະປຸງນີ້ກະໄນບໍ່? ເຈົ້າຊື່ເຈົ້າ ສິກລອງ. ອາຈານມີຫຍັງເຍຍຕິບໍ່? ເຮີ້ຍ ບໍ່ອະຍະຄົນຫຼາຍ. ທຸກຄົນ ເຮີມເຈີ ໂອ້ຍ ອ້າວ FC ເດ້ນີ້ ສະແດງວ່າ FC ແລ້ວໂຕນີ້ FC ງາມ. ຜ່ານໄປຫຼາຍນາທີນະທຸກຄົນນະ ຕອນນີ້ອ້າຍເຄໄດ້ຍ່າງອອກຈາກຈຸດບ່ອນເຂົາເຈົ້າກິນໝ່ຽງທຸກຄົນເດ້ນະ. ຕອນນີ້ໄດ້ຍ່າງເລາະໝູ່ບ້ານນະ ສາລີບ້ານນາກໍຈະຍ່າງໄປກ່ອນທຸກຄົນເດ້ນະ ໄປຫາຈຸດບ່ອນທີ່ມີສັນຍານອິນເຕີເນັດ ແລ້ວເຂົາເຈົ້າໄດ້ວ່າຈຸດນີ້ສັນຍານອິນເຕີເນັດມັນຍາກຢູ່ໝູ່ບ້ານເຂົາເຈົ້ານີ້ທຸກຄົນເດ້. ດຽວກໍຊິຍ່າງໄປຕາມບ້ານເລີຍ. ເອີຍ ອະຍະ ເດີຍະຕະ ຄິດບໍ່? ໂອ້ຍ ສະດາວຕະເບິນເບະຕາມເຕະນິກຕະໄງ. ຢາວຈຸດຽນປຣາຄືນິສລີ. ເພີ່ມເພງ ສັນຍານເຣງມາໄໝ ສັນຍານເຣງ. ຕະເບີດ ເອົາ ເອົາ ຍີຕະ ຍີຕະ ສັນຍານຫຼັກ 5 ມາຫຼັກ 9 ຫຼັກ 5 ຫຼັກ 5 ເດ້ ແມ່ນເຈາະສະລີ ຫຼັກ 9 ສະລີເພິ່ນກໍໃສ່ຫຼັກ 9 ນ້ອງເພິ່ນໃສ່ຫຼັກ 5. ໂອ້ຍ ສັນຍານຢູ່ບ້ານເຂົານີ້ ຫຼັກ 5 ອາດຈະແຮງກວ່າທຸກຄົນເອີຍນະ. ບໍ່ ຜູ້ດົກ ເຮັດໄປເດີ ປະຕຶຕະນາເປາະກີງົມກລໍ ຢໍຈາກລໍກະຢາວນີ້. ຮະ ເປາະໃຫ້ ເປາະງົມປະມານໝູ່ຊົ່ວໂມງແຮດໍຈູ ອັນນັ້ນເປາະເຕມາກຶ ກຶແປເປຍມາອັນຊອແຕ່ດອກຈຸໃນຈະກຶແບບ ອັນທີ່ຍາມເຕມາຄັນເມື່ອຍປະຕຶອັນມາເທື່ອເປາະເບິ່ງດອກ ແຂກຄືກັນໄດ້ນັ້ນໄດ້. ໂອ້ຍ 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 ເອົ້າ ອັນໄນກິເກີດເດີງລົດລະຄຸຍດົມເລີຍ ກວຍເກືອຊີບກໍລົດຢູ່ແລ້ວ. ໂອເຄ ໂຕ ໂຕຄືເທີຕຽງກອດ ໝໍກີກໍໝໍ ນ້ອງດາວ ດາວທຸກຄົນ ຖ່າຍ ນ້ອງດາວກໍງາມ ເຂົາເຈົ້າມາຫຼິ້ນຢູ່ນີ້ທຸກຄົນ. ງົວນີ້ ໝໍ ເອີຍ ຕອນນີ້ຢູ່ໃນຮົ່ມອັນນີ້ ຮົ່ມກົກມະຂາມເຂົາເຈົ້າທຸກຄົນເອີຍນະ ຢູ່ໃນຮົ່ມກົກມະຂາມເຂົາເຈົ້າ ວ່າຊິຊວນນ້ອງເພິ່ນໄປງົມຫອຍເດີທຸກຄົນເອີຍ. ງົມຫອຍກີນະທຸກຄົນນະ ຫອຍກີອັນຊ່ຳໂປມືນັ້ນແຫຼະໃຫຍ່ ແຕ່ວ່າອ້າຍເພຊິຊວນນ້ອງໆເພິ່ນວ່ານ້ອງເພິ່ນຊິໄປບໍ່ນະ. ເອົາ ທຸກຄົນເອີຍ ຕອນນີ້ກຳລັງຖ່າຍຮູບນຳກັນນະ ຖ້າວ່ານ້ອງເພິ່ນໄປກໍອ້າຍເພຈະໄດ້ຖ່າຍທອດໃຫ້ທຸກຄົນໄດ້ເບິ່ງກັບການຫາຢູ່ຫາກິນນະ ການງົມຫອຍ ແລ້ວເຂົາຈະເຮັດດ້ວຍວິທີໃດເພື່ອຊິໄດ້ຫອຍທຸກຄົນນະ. ການຫາປານະ ເຮົາຕ້ອງຊ້ອນກຸ້ງ ເຂຍ່າ ເຂຍ່າກ້ອນຫີນນ້ອຍໆທຸກຄົນນະ. ກອງຟືນກອງໄຟເພິ່ນເອົາມາແຕ່ດົງແຕ່ປ່າ ກໍເລີຍມາປະໄວ້ຢູ່ຈຸດນີ້ທຸກຄົນເອີຍນະ. ເອົາ ທຸກຄົນເອີຍ ວົນມາເບິ່ງນ້ອງຕຳເຂົ້າໄດ໋ທຸກຄົນ ຍັງມີການຕັ້ງຕຳເຂົ້າແບບດັ້ງເດີມ ດັ້ງເດີມເລີຍທຸກຄົນເອີຍ ນີ້ແຫຼະ. ກ້ອນແມ່ກລໍຊິເລ. ເຂົາເຈົ້າໄປຕັກນ້ຳ ຕັກນ້ຳບໍ່ໄກເຕີບ 1 ກິໂລແມັດ 1 ຫຼັກ ເພື່ອຊິຮອດບ່ອນຈຸດນ້ຳບໍ່ທຸກຄົນ. ຕ້ອງໄດ້ຄ່ອຍຫາບຄ່ອຍແບກອີ່ຫຍັງແຫຼະ ເພື່ອຊິຮອດເຮືອນພໍແຮງທຸກຄົນເອີຍ. ອົດທົນ ອັນນີ້ກະຄືກັນນະ ການດຳລົງຊີວິດຂອງເຂົາເຈົ້າແບບນີ້ແຫຼະ. ຕ້ອງຮູ້ຈັກຊ່ວຍວຽກພໍ່ແມ່ ເດັກຜູ້ຍິງໃນຊົນນະບົດນະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະທຸກຄົນເອີຍ. ສຳລັບເດັກຜູ້ຍິງນະ ມັນຈະຕ່າງກັນກັບເດັກຜູ້ຊາຍ. ເດັກຜູ້ຍິງຈະອອກແຮງງານກວ່າເດັກຜູ້ຊາຍໃນເຂດຊົນນະບົດນະ. ຜ່ານໄປຫຼາຍນາທີທຸກຄົນເອີຍ ຕອນນີ້ມາຢູ່ຈຸດນີ້ນະ ຈຸດເກົ່າຈຸດເດີມ ເປັນຈຸດທີ່ເຄີຍມາຕະຫຼອດໝູ່ບ້ານນີ້ທຸກຄົນ. ເລົ້າເຂົ້າເຂົາເຈົ້າໄດ້ເຮັດໃໝ່ ຊົງໃໝ່ ສູງ ເຮັດເພື່ອນ້ຳ ຢ້ານນ້ຳຖ້ວມນ້ຳຫຍັງນີ້ແຫຼະທຸກຄົນ. ຈຸດນີ້ບ່ອນຈຸດເຂົາເຈົ້າຜັດເຂົ້າ ຫຼັງຈາກທີ່ເຂົາຕຳແຫຼກແລ້ວ ເຂົາເຈົ້າມາຜັດຂີ້ແກບອອກຢູ່ຈຸດນີ້ ຫຼາຍໆຈຸດ ເປັນປີເດ້ ເປັນປີ ເປັນເດືອນ ເປັນເດືອນ ເປັນປີ ມັນຈຶ່ງຂີ້ແກບຈຶ່ງຫຼາຍພຽງສ່ຳນີ້ທຸກຄົນນະ. ຖ້າວ່າສອງສາມມື້ມັນຈະບໍ່ຫຼາຍດອກ. ຖ້າເຮືອນແຖວໆນີ້ມາຕຳເຂົ້າ ຕຳເຂົ້າທີນີ້ແລ້ວເຂົາເຈົ້າມາຜັດຂີ້ແກບຢູ່ຈຸດນີ້ແຫຼະ ຈຸດນີ້ແຫຼະເຂົາເຈົ້ານະ. ນີ້ແຫຼະເຮືອນຊານ ເຮືອນຊານລານແປນຂອງເຂົາເຈົ້າ ປະມານນີ້ແຫຼະທຸກຄົນເອີຍນະ. ກົກໝາກພ້າວກໍທຸກຄົນໜ້າຈະເຄີຍເຫັນຢູ່ດອກ ວິດີໂອອ້າຍເຄນະ. ສຳລັບວິດີໂອອ້າຍເຄກໍອາດຈະອອກຢູ່ບ້ານນີ້ຕະຫຼອດແຫຼະ ໝູ່ບ້ານນີ້ຕະຫຼອດເລີຍທຸກຄົນເອີຍນະ. ຈະສູງແດ່ ກົກໝາກພ້າວອາດຈະສູງແດ່ໜ້ອຍໜຶ່ງທຸກຄົນເອີຍ. ອະຍະເລີຍທຸກຄົນ. ເອົາ ງົວເຂົາເຈົ້າ ເຂົາເຈົ້າມັດຢູ່ຕາລາງເຮືອນເລີຍເດ້ ມັດຢູ່ຕາລາງເຮືອນເລີຍ. ອັນມຸດຢູ່ເລີຍ ງົວ ງົວ ມໍ ມໍ ກຳລັງຍ່າງໄປຫາມໍເຕີໄຊທີ່ຈອດປະໄວ້ຢູ່ຈຸດນັ້ນ. ຕອນນີ້ກໍຊິເດີນທາງເມືອບ້ານທຸກຄົນເອີຍ. ກຳລັງຍ່າງເລີຍ ບ່າວສາລີບ້ານນາກຳລັງຍ່າງເລີຍ. ເອົາ ໂຕນີ້ສິ້ນຈົກງາມແຮງ ງາມຫຼາຍ. ໂອ້ ແມ່ຫຍັງຊະ ເທີນີ້ຈະແມ່ຫຍັງຊະ ຈະແມ່ຫຍັງຕະຫຼອດເລີຍ. ຈອດປະມໍເຕີໄຊໄວ້ຢູ່ບ່ອນນີ້ ຈະໂດຍບໍ່ ຈັກລົງມາໄດ້. ນ້ອງເພິ່ນໄດ້ຊ່ວຍວຽກພໍ່ແມ່ນະ. ນີ້ແຫຼະທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ ເດັກນ້ອຍຜູ້ຍິງໃນໝູ່ບ້ານຊົນນະບົດເຂດເຮົານະ ຕ້ອງຮູ້ຈັກຊ່ວຍວຽກພໍ່ຊ່ວຍວຽກແມ່ ຮູ້ຈັກເຮັດວຽກເຮືອນຊານທຸກຄົນເອີຍ. ນີ້ແຫຼະນະ ສ່ຳນີ້ກໍເຮັດຢູ່ເຮັດກິນໄດ້ຫັ້ນ. ໄຟຟ້າບ້ານເຮົາແຫຼະອັນນີ້ທຸກຄົນ. ນີ້ ເຮືອນອ້າຍເຄກໍຕ້ອງໃຊ້ອັນນີ້ແຫຼະ ຍາມກາງເວັນຈະສາກປະໄວ້ ຍາມກາງຄືນຕ້ອງມາໃຊ້ນະ ກິນເຂົ້າກິນນ້ຳໃຫ້ເຫັນຮຸ່ງທຸກຄົນ. ນີ້ ອັນນີ້ບ່ອນສາກ ບ່ອນສາກອັນນັ້ນແຫຼະ ເຂົາຈະຕໍ່ສາຍໄວ້ຕົວນີ້. ນີ້ແຫຼະໄຟຟ້າບ້ານເຮົາເດີທຸກຄົນເດີ. ໂອເຄ ກລ້າ ເອົາງົວມານວດເຕີ. ຮອຍແຫຼະທຸກຄົນ ຮອຍທີ່ທຸກຄົນໄດ້ເຫັນມື້ກີ້ຫັ້ນແຫຼະ. ນ້ອງເພິ່ນກຳລັງຫາຮອຍ. ມາເດີນທາງເມືອບ້ານ ເສັ້ນທາງເກົ່າທາງເດີມ ອະຍະ ໄປ ສາລີບ້ານນາ. ມື້ນີ້ ມາ ໄປກ່ອນໂລດເຮົາ. ເສັ້ນທາງເກົ່າທາງເດີມເດ້ ຈຸດນີ້ນະ. ຕ້ອງໄດ້ ຖ້າອ້າຍເຄມາເທື່ອໃດໝູ່ບ້ານນີ້ ອ້າຍເຄຕ້ອງໄດ້ຖ່າຍເສັ້ນທາງນີ້ໃຫ້ທຸກຄົນໄດ້ເບິ່ງຕະຫຼອດເລີຍທຸກຄົນ. ນີ້ແຫຼະ ອອກຈາກໝູ່ບ້ານກໍປະມານນີ້ແຫຼະ. ເອີຍ ນີ້ເດັກນ້ອຍມາແຕ່ໂຮງຮຽນ. ຢູ່ນີ້ແຫຼະນີ້ ຢູ່ທີ່ນັ້ນເຊີບໍ່? ໂອ້ ລໍ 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 ນັກຮຽນມາແຕ່ໂຮງຮຽນ ເພິ່ນວ່າທຸກຄົນ. ໂຮງຮຽນເຂົາໄປ ໝູ່ບ້ານເຂົາເຈົ້າບໍ່ມີໂຮງຮຽນນະ ເຂົາເຈົ້າກໍເລີຍໄປຮຽນຢູ່ບ້ານນີ້ແຫຼະທຸກຄົນ ບ້ານໃຫຍ່ ບ້ານລະອໍພຸ້ນແຫຼະ ເຂົາເຈົ້າໄປຮຽນນະ. ໂອ້ຍ ທຸກຄົນເອີຍນະ ກໍມີຄວາມລຳບາກໜ້ອຍໜຶ່ງ ໝູ່ບ້ານບໍ່ມີໂຮງຮຽນນະ. ໃນລະຫວ່າງທາງ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆນະ. ຕ້ອງໄດ້ທ່າສະຫຼີກ່ອນ ທ່າສະຫຼີບາດາກ່ອນ. ສົງໄສເພິ່ນເຫັນເດັກນ້ອຍໃນລະຫວ່າງທາງ ເຂົາເຈົ້າຖາມນະ ເຂົາເຈົ້າທັກຖາມເດັກນ້ອຍຫັ້ນແຫຼະທຸກຄົນ ກໍເລີຍຖ້າໜ້ອຍໜຶ່ງ. ລົມແຮງມື້ນີ້ທຸກຄົນເອີຍ ແດດແຮງ ເຂົາເຈົ້າຈູດໄຮ່ຫຼາຍນະ. ຫຼຽວໄປທາງພູແລ້ວເຫັນແຕ່ຄວັນໄຟ ສຳລັບມື້ນີ້ນະ ເຂົາເຈົ້າຈູດ ເປັນເກືອບນາທີແລ້ວຖາມ. ເອີຍ ຜູ້ສາວໝູ່ບ້ານນີ້ກະຍັງເຫຼືອແຕ່ສາມຄົນ ຜູ້ສາວທຸກຄົນເອີຍນະ ເຂົາເຈົ້າໄດ້ໄປເຮັດວຽກເຮັດງານຢູ່ບ້ານອື່ນ ກໍເລີຍແບບວ່າຜູ້ສາວຫົກຄົນ ທັງໝົດນະ ຫົກຄົນ ເຈັດຄົນນີ້ແຫຼະ ຜູ້ສາວຢູ່ບ້ານເຂົາເຈົ້ານະ ກໍເລີຍຊວນສາລີບ້ານນາ ເພາະວ່າສາລີບ້ານນາອາດຈະບໍ່ເຄີຍເຫັນບັນຍາກາດໃນໝູ່ບ້ານເຂົາເຈົ້າ ອ້າຍເຄກໍເລີຍຊວນເພິ່ນໄປນະທຸກຄົນນະ. ນີ້ແຫຼະ ໝູ່ບ້ານນີ້ສ່ຳໝູ່ບ້ານອ້າຍເຄເອງ ອ້າຍເຄຈະມາຕະຫຼອດເລີຍ. ບັນຍາກາດໃນລະຫວ່າງການເດີນທາງ ທຸກຄົນ ປະມານນີ້ແຫຼະ. ທຸກຄົນໜ້າຈະຄຸ້ນເຄີຍກັບວິດີໂອອ້າຍເຄນະ ຖ້າໃຜທີ່ເຄີຍເບິ່ງ ແບບນີ້ແຫຼະ. ຈຸດໆນີ້ນະ ຖ້າເປັນຍາມຝົນ ຍາມເດືອນ 9 ເດືອນ 10 ນະ ເດືອນ 10 ເດືອນ 11 ລົດຈັກ ຫຼືວ່າລົດໄຖກໍໄປບໍ່ໄດ້ເດີທຸກຄົນເອີຍ. ທຸກຄົນສັງເກດຢູ່ນີ້ ເຂົາເຈົ້າໄດ້ໃສ່ໄມ້ໃສ່ຫຍັງ ເພາະວ່ານ້ຳມັນໄຫຼຕະຫຼອດ ກໍເລີຍອັດ ມັນເຮັດໃຫ້ມີຂີ້ຕົມ ຂີ້ຕົມຫຼາຍ ສຳລັບລົດນະໄປບໍ່ໄດ້. ສຳລັບຫ້ວຍຕົວນີ້ນະ ເປັນຫ້ວຍທີ່ໃຫຍ່ທີ່ສຸດ. ຖ້າວ່າຍາມນ້ຳຂຶ້ນນະ ມັນຈະຍື່ງນ້ຳຮອດພີ້ເດີທຸກຄົນ ຈົນຖ້ວມຮອດບ້ານເລີຍເດ້ນີ້ເດ້. ນ້ຳເຂົາເຈົ້າ ຮອດຫ້ວຍໆ ຕົວນີ້ກະຖືວ່າໃກ້ຊິຮອດໝູ່ບ້ານລະອໍແລ້ວທຸກຄົນເອີຍນະ. ອອກຈາກບ້ານລະອໍກໍປະມານ 2 ກິໂລແມັດ 2 ຫຼັກປາຍໆ. ຕອນນີ້ກໍຈະໄດ້ຮອດ ຂຶ້ນຫ້ວຍຕົວນີ້ກໍຮອດເລີຍທຸກຄົນ ຮອດໝູ່ບ້ານເຂົາເຈົ້າເລີຍ. ນີ້ ເອີຍ.